ກິນເຂົ້າກັບຫຍັງ ມາຊ່ວຍນະ? ມາຊ່ວຍນີ້ນະ ກິນເຂົ້າກັບຫຍັງກໍບໍ່ຮູ້ວ່າພາສາລາວນະ. ເປັນຜັກເລີຍຊັ້ນນະ ຍັງຢູ່ ນີ້ນະ ພາສາລາວເອີ້ນວ່າຫຍັງກໍ. ອ້າວ ຂີງ ດຽວໆລະ ມາຈັບ ມາຈັບມາດູ ເຫັນບ່ອນແຈ້ງໆຈັກໜ້ອຍເດ້. ໂອ້ ບໍ່ມີຫຍັງກິນລະກິນຂີງ ເຮັດແນວໃດກິນລະ? ຜູ້ເວົ້າໃຫ້ນ້ອງແມ່ນຜູ້ຢູ່ອັນບ້ານຫ້ວຍພວນພຸ້ນ. ເຮົາໄປເກັບໜໍ່ໄມ້ແລ້ວເຮົາກໍໄປນຳກັນ. ເກັບໜໍ່ໄມ້ແລ້ວໄປນຳກັນ. ຕອນນັ້ນມັນເປັນອັນນັ້ນລະເນາະ. ບໍ່ເປັນຫຍັງເດ້ ມັນມີອັນເຊືອກມັດນີ້ແລ້ວເດ້. ນີ້ເຮືອນພີ່ນ້ອງເຮົາຫວາ? ຢູ່ ເຮືອນຜູ້ໃດ? ໃນເຮືອນນີ້ນີ້. ແມ່ນ ແມ່ນນ້ອງຂອງແມ່. ນ້ອງຂອງແມ່. ສະບາຍດີພີ່ນ້ອງເບິດສູ່ຄູ່ສູ່ຄົນເດີ, ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນຶກເຜົາໄປເຊັ່ນເກົ່າເໝືອນເຄີຍເນາະ. ຕອນນີ້ບ່າວນຶກຢູ່ບ້ານຫ້ວຍສະແງມ ເມືອງໄຊຍະ ແຂວງໄຊຍະ ສປປ ລາວເໜືອເນາະ. ກະຊິມາເຢືອນເບິ່ງນ້ອງນາລີອີກແລ້ວພີ່ນ້ອງເນາະ. ກະພໍດີມີຜູ້ໃຫຍ່ໃຈບຸນເພິ່ນຢູ່ທາງຝັ່ງໄທ ຝາກເປັນຂອງກິນ ແລ້ວກະເປັນເງິນສົດໃຫ້ນ້ອງໄວ້ຊື້ຢູ່ຊື້ກິນ ຫຼືວ່າເອົາໄວ້ໄປທ່ຽວໄປຫຼິ້ນບຸນກິນຈຽງພີ່ນ້ອງເນາະ. ດຽວເຮົາເຂົ້າໄປຫານ້ອງເລີຍ. ສະບາຍດີກ່ອນ ຜູ້ສາວ ຜູ້ບ່າວນ້ອຍນີ້ນະ. ອີ ເບິ່ງພີ່ນ້ອງ ຄວາມໜ້າຮັກ. ມັນຊື່ຫຍັງນີ້ນະ? ຊື່ອາຈີ. ຮະ? ຊື່ເອົາ ຊື່ເອົາ. ເອົາແມ່ນໝາແລ້ວເດ້ ເອົາແມ່ນພາສາມົ້ງ. ໄປກິນຂະໜົມບໍ່? ນີ້ ເອົາຂະໜົມໃຫ້ເດີ ເອົາຂະໜົມແລ້ວກໍຂອບໃຈເດີ ເດີ. ອ້າວ ຂອບໃຈ. ຂອບໃຈ. ອ້າວ ເອື້ອຍນາລີຢູ່ເຮືອນບໍ່? ຍໍເຈ ຍໍເຈ. ໃສ່ ນາລີກຳລັງນັ່ງຢູ່ນີ້ພີ່ນ້ອງເນາະ. ສະບາຍດີນ້ອງນາລີ. ໂດຍ ເປັນຈັ່ງໃດ ບໍ່ໄຫ້ແລ້ວຕິ? ກິນເຂົ້າກິນນ້ຳແລ້ວ? ຮະ? ກິນແລ້ວ. ມານັ່ງໝ່ອງອ້າຍກໍໄດ້. ແຈ້ງບໍ່? ນ້ອງນາລີບໍ່ໄຫ້ແລ້ວຕິ? ບໍ່ໄຫ້ແລ້ວ. ພໍ່ແມ່ເດ? ພໍ່ໄປໄຮ່ແລ້ວ. ພໍ່ໄປໄຮ່ແລ້ວ. ໂດຍ. ແມ່ເດ? ແມ່ໄປຢູ່ເຮືອນອ້າຍມາ. ແມ່ໄປຫຼິ້ນເຮືອນພໍ່ປູ່ນະ. ໄປເບິ່ງພໍ່ປູ່ຕິ? ພໍ່ປູ່ປ່ວຍນະ. ພໍ່ປູ່ເຈັບແມ່ນບໍ່? ເຈັບ ເຈັບແລ້ວພໍ່ປູ່ ແລ້ວມັນຂຶ້ນໄປບໍ່ໄດ້ຄືເຮົານີ້ນະ. ຖ້າຢາກຍ່າງເອົາແລ້ວເຂົາຈັບຍ່າງ. ຄັນຢາກຍ່າງແລ້ວເຂົາກໍຈັບຍ່າງ. ກິນເຂົ້າກັບຫຍັງ ມາຊ່ວຍນະ? ມາຊ່ວຍນີ້ນະ. ກິນເຂົ້າກັບຫຍັງກໍບໍ່ຮູ້ວ່າພາສາລາວນະ. ເປັນຜັກເລີຍຊັ້ນນະ. ຍັງຢູ່ບໍ່? ເບິ່ງດູ. ເບິ່ງ ຮະ? ຈະເອົາມາໃຫ້ເບິ່ງ ເບິ່ງດູ ອີສາ ເບິ່ງດູ. ນີ້ນະ ພາສາລາວເອີ້ນວ່າຫຍັງກໍ. ອ້າວ ຂີງ ດຽວໆລະ ມາຈັບ ມາຈັບມາດູ. ເຫັນບ່ອນແຈ້ງໆຈັກໜ້ອຍເດ້. ໂອ້ ບໍ່ມີຫຍັງກິນລະກິນຂີງ ເຮັດແນວໃດກິນລະ? ຮະ? ເຮັດແນວໃດກິນ? ກິນແບບນີ້ເລີຍແຫຼະ. ກິນກັບເຂົ້າ. ບໍ່ມີຫຍັງກິນ. ກິນກັບແມ່ນີ້. ມານັ່ງນີ້ກໍໄດ້ໜ້ອຍ. ນີ້ໆ ບໍ່ມີຫຍັງກິນ ກິນຂີງ ກັບຂີງ ແລ້ວກໍເອົາເຂົ້າຍັດໃສ່ປາກ ເອົາຂີງຍັດໃສ່ ກິນ. ແຊບບໍ່? ແຊບ. ແຊບ. ຄືບໍ່ໄປຫາກິນຊັ້ນ? ຫຶ? ກໍໄປເກັບຜັກມາກິນ ແຕ່ວ່າຜັກແລ້ວຍັງບໍ່ໄດ້ໄປເທື່ອ ນະ. ເຮັດຜັກແລ້ວໄປເກັບຜັກມາກິນຕະຫຼອດ. ກິນຜັກຕະຫຼອດແລ້ວ. ກິນຂີງແຫຼະເນາະ. ປ່ຽນ ກິນຜັກຫຼາຍແລ້ວກໍກິນນັ້ນເອົາ. ຜູ້ໃດຫັ້ນນະ? ນີ້ນ້ອງ. ຮະ? ບໍ່ຮູ້ເວົ້າຊື່ລາວ ພາສາລາວນະ ມັນຍາກນະ. ຮະ? ບໍ່ຮູ້ເວົ້າຊື່ລາວ ເວົ້າພາສາລາວນະ ເພາະວ່າເວົ້າຍາກ. ລາວ ນາລີບໍ່ຮູ້ເວົ້າ. ພາສາມົ້ງວ່າຈັ່ງໃດ? ມີນົງ. ຮະ? ມີນົງ. ມີນົງ. ພາສາລາວເດ? ພາສາລາວກໍນົກ. ຊື່ນົກນະ? ຊື່ນົກ. ເອີ້ນມາພີ້ດູ. ນ້ອງ ນ້ອງ ຈ້າ. ບອກສອນເດັກນ້ອຍກ່ອນ. ກະຜູ້ທີ່ ກະເດັກນ້ອຍພີ່ນ້ອງເນາະ. ກະເປັນໝູ່ກັນກັບນ້ອງນາລີເນາະ ນ້ອງນົກເນາະ ຜູ້ທີ່ເວົ້າໃຫ້ນ້ອງນາລີ. ເດັກນ້ອຍ ຮະ? ບໍ່ແມ່ນຜູ້ນີ້ຕິ? ບໍ່ແມ່ນຜູ້ນີ້ນະ? ເອົ້າ ຜູ້ໃດຊັ້ນ? ເຂົາຢູ່ອັນ ເຂົາຊື່ບໍ່ແມ່ນນະ. ເອົ້າ ອ້າຍຄິດຜິດມາບໍ່ຊັ້ນນະ? ມີນ້ອງລະ ມີນ້ອງລະ ເຮົາຢູ່ນຳກັນມາ. ອໍ ແລ້ວຜູ້ໃດ ຜູ້ໃດ? ຢູ່ເຮືອນລາວຢູ່ໃສ? ຢູ່ໄຮ່ພວນນັ້ນແຫຼະ. ກໍມີບ່າວ ເອົ້າ ຄິດວ່າ ກໍມີບ່າວມາຢູ່ ມາຢູ່ບ້ານນາລີແລ້ວ ມາຢູ່ບ້ານນາລີແລ້ວ ເຂົາກໍເວົ້າ. ເອົາ ບໍ່ໄດ້ຄິດວ່າແມ່ນຜູ້ນີ້ ບໍ່ແມ່ນ ບໍ່ແມ່ນ ເອົາຜູ້ນີ້ແລ້ວ ເຮົາຢູ່ນຳກັນມາຕະຫຼອດ. ຜູ້ນີ້ໃຫ້ເປັນໝູ່ສະໜິດກັນແລ້ວ ຮັກແພງແບ່ງປັນກັນເນາະ. ຜູ້ເວົ້າໃຫ້ນ້ອງແມ່ນຜູ້ຢູ່ອັນບ້ານຫ້ວຍພວນພຸ້ນ. ເຮົາໄປເກັບໜໍ່ໄມ້ແລ້ວເຮົາກໍໄປນຳກັນ. ເກັບໜໍ່ໄມ້ແລ້ວໄປນຳກັນ. ອ້າຍກໍເຄີຍເຫັນເດ້. ເຫັນຢູ່ ໄປຖ່າຍຄລິບຢູ່. ໂອ້ ອ້າຍຄິດຜິດ ໂອ້ ຊັ້ນນະ ອ້າຍຄິດວ່າແມ່ນຜູ້ນີ້ຊື່ນົກເດ້ ເພາະວ່າຊື່ນົກໄດ້ເວົ້າໃຫ້ນ້ອງເດ້. ມັນມີຫຼາຍນົກເນາະ. ມີຫຼາຍ. ໄປໃສກໍໄປຫານັ້ນນຳກັນເນາະ. ຢ່າລະ ເຂົ້າກ້ອງຫະ. ເອົາ ເຂົາວ່ານ້ອງໄປຕັດໝາກເດືອຍເດ້ ຕັດລູກເດືອຍເດ້ ບໍ່ຕັດຊ້ຳ. ບໍ່ຕັດ ດຽວນີ້ລາວມີນ້ອງເຂົາບໍ່ເຫັນໝາກເດືອຍ ເນາະ ປີນີ້ນະ. ເອົານ້ອງ ຂອບໃຈເດີ. ມີຖົງຢາງເດ້. ເອົ້າ ອ້າຍຊື້ອັນປາເຜົາມາຄືເກົ່າ. ຂອບໃຈອ້າຍເດີ ຜູ້ໃຫຍ່ເພິ່ນ ຂອບໃຈ FC ຂອບໃຈຜູ້ໃຫຍ່ເພິ່ນ. ຂອບໃຈເດີ ທີ່ຊື້ປາມາຝາກໃຫ້ອ້າຍນຶກເອົາມາໃຫ້ນາລີ. ນີ້ ໃຫ້ເບິ່ງກ່ອນ ເງິນທີ່ FC ເພິ່ນຝາກມາຊ່ວຍນ້ອງ ມີຈັກຄົນ? ອັນນີ້ແມ່ນຜູ້ໜຶ່ງເນາະ ໃຫ້ຊື້ຂອງກິນໃຫ້ເນາະ ຝາກຕ້ອນນ້ອງເນາະ ເບິ່ງກ່ອນ ນ້ອງນາລີ. ອ້າຍບອນ ອ້າຍບອນຝາກໃຫ້ນ້ອງ ບໍ່ນຶກຢ້ານລືມ ພີ່ນ້ອງ ມີອັນ FC ເພິ່ນຝາກເງິນມາໃຫ້ນ້ອງໆເພິ່ນຫຼາຍຄົນ ບໍ່ນຶກກໍເລີຍຂຽນຊື່ຕິດໄວ້ເນາະ. ອ້າຍບອນເພິ່ນຝາກມາໃຫ້ນ້ອງນາລີ 500 ບາດເດີ. ແລ້ວກໍແລກມາໄດ້ 325,000. ອັນນີ້ແມ່ນຂອງອ້າຍຕົ້ນເດີ ອ້າຍຕົ້ນຝາກໃຫ້ນ້ອງ 1,000 ບາດເດີ. ໂດຍ. ໄດ້ 650,000 ນີ້. 6 ບວກ 3 ເປັນເທົ່າໃດ? 6 ບວກ 3 ເປັນ 9. ດຽວນີ້ມີອ້າຍຕົ້ນມັນຝາກໃຫ້ນ້ອງ 1,000 ບາດເດີ 650,000 ແລ້ວອ້າຍບອນມັນຝາກໃຫ້ນ້ອງ 500 ບາດ 325,000 ກີບເດີ. ແມ່ນ. ເອົາລະ ນົບເອົາງາມໆ ຍໍມືງາມໆ ໃຈເດີ ຈາກຜູ້ໃຫຍ່ເພິ່ນ. ຂອບໃຈເດີທີ່ເອົາເງິນໃຫ້ ຝາກໃຫ້ອ້າຍນຶກເອົາມາໃຫ້ນາລີ. ໂດຍ ອວຍພອນເປັນບໍ່? ເປັນ. ອ່ະ ລອງອວຍພອນເບິ່ງດູ. ນ້ອງຂໍອວຍພອນໃຫ້ຜູ້ໃຈບອນ ຈົ່ງຢູ່ດີມີແຮງ ຂໍໃຫ້ມີຄວາມສຸກ. ໂດຍ ຂໍໃຫ້ມີແຕ່ຄວາມສຸກ. ຂໍໃຫ້ລວຍໆໄປເດີ. ໂດຍ ສາທຸ. ສາທຸ. ນ້ອງນາລີອວຍພອນເປັນແລ້ວ ບັດນີ້ເກັ່ງແລ້ວ. 975,000 ກີບເດີ. ໂດຍ ແມ່ນບໍ່? ລອງນັບເບິ່ງດູ ແມ່ນບໍ່? ອ້າຍນັບແລ້ວນາລີກະເຫັນ. ເນາະ ອ້າຍນຶກນັບແລ້ວ ນາລີກະເຫັນຢູ່ເນາະ. ເອົາໄປເຮັດຫຍັງ? ຮະ? ຍັງບໍ່ເຫັນ. ດີໃຈບໍ່? ດີໃຈບໍ່? ໂອ້. ດີໃຈທີ່ເຂົາຊ່ວຍນາລີ. ຫົວໃຈເຕັ້ນໆ ຕຶກຕັກຕຶກຕັກຢູ່. ແມ່ ອັນເປັນເງິນນີ້ມັນສອງຄົນເດີ ແລະ ອັນນີ້ຈະເປັນຂອງອີກຜູ້ໜຶ່ງ ແຕ່ເພິ່ນບໍ່ໃຫ້ອອກຊື່ ບໍ່ໃຫ້ບອກຊື່ ເພິ່ນຝາກຂອງກິນມາໃຫ້ນ້ອງເດີ. ໜ້າເພິ່ນກໍຊິຝາກໃຫ້ຂອງກິນໃຫ້ນ້ອງອີກ. ແມ່ນະ ເອົາກໍຕົວເອົາໄປ. ເອົານີ້ມ້ຽນໄວ້ໜ້ອຍ ເອົາໄວ້ເທິງໄປ. ຈົ່ມຈະຕໍ່ຈ້າ. ປາບດິນເຜົາ. ໄປ. ເງິນເອົາໄປເຮັດຫຍັງ? ຍັງບໍ່ຮູ້ເທື່ອ. ຊິຊື້ຫຍັງ? ຊິຊື້ເຫຼົ້າຊື້ເບຍກິນເນາະ. ຮະ? ບໍ່ ບໍ່ແມ່ນ ບໍ່ຊື້. ຊິເອົາໄປຊື້ຊຸດມົ້ງ. ເອົາໄປຊື້ຊຸດມົ້ງ. ນາລີຍັງບໍ່ໄດ້ເທື່ອ. ອໍ ນາລີບໍ່ໄດ້ຊຸດມົ້ງເທື່ອ. ໂອ້ ຍັງອີກຈັກມື້ຈຶ່ງກິນຈຽງນະ? ຫົກເຈັດມື້ຫັ້ນແຫຼະ. ຍັງຫົກເຈັດມື້ແລ້ວ ແມ່ນງານປະຈຳປີ ງານບຸນຫຍັງເກາະ? ບຸນປະເພນີຂອງ ແມ່ນ ຂອງຊົນເຜົ່າມົ້ງ. ພາສາມົ້ງແມ່ນນໍເປເຈົ້າແມ່ນບໍ່? ແມ່ນ. ນໍເປເຈົ້າ ບຸນກິນຈຽງພີ່ນ້ອງເນາະ. ວັນທີຫຍັງເຂົາເຮັດໜ້ອຍ? ວັນທີ 19. ວັນທີ 19 ຕັ້ງແຕ່ວັນທີ 19 ເນາະ ເດືອນ 12 ເດືອນທັນວາຄົມພີ່ນ້ອງເນາະ. ກໍມັນຈະ FC ຫຼາຍຄົນກໍຖາມບ່າວນຶກວ່າ ບຸນກິນຈຽງແມ່ນວັນທີຫຍັງ ເດືອນຫຍັງຊີ້ນະ. ແມ່ນວັນທີ 19 ເດີ ເດືອນ 19 ວັນທີ 19 ວັນທີ 20 ນີ້ລະ ເດືອນທັນວາ 2025 ພີ່ນ້ອງເນາະ. ແລ້ວນ້ອງຊິໄປຫຼິ້ນຢູ່ໃສ? ຍັງບໍ່ຮູ້ເລີຍ. ບໍ່ຮູ້ເທື່ອ ຫຼິ້ນຢູ່ບ້ານນີ້ເນາະ. ບໍ່ຕ້ອງໄປໄກເດ້. ຢູ່ບ້ານນີ້ລະບໍ່ມີບ່ອນກິນຈຽງກິນ. ຢູ່ບ້ານນາລີນີ້ນະ. ເປັນຫຍັງ? ເຮົາກໍຫຼິ້ນຢູ່ເຮືອນເຮົາເດ້ ເຮັດຫຍັງກິນແບບນັ້ນ. ອັນນີ້ກໍຊິມາເດ້. ອັນນີ້ຢາກໃຫ້ນ້ອງເຮັດກິນແຊບໆ ໃຫ້ນ້ອງກິນກ່ອນ ຄາບໜຶ່ງ. ເຮັດຫຍັງໜ້ອຍ? ກິນເຂົ້າ. ກິນເຂົ້າ? ອ້າວ ຊິກິນອັນ ບໍ່ມີຫຍັງກິນບໍ່? ຜູ້ນີ້ກໍກິນຄີງເນາະ. ອັນນີ້ນ້ອງຊາຍຂອງນ້ອງນາລີ. ແມ່ນລ້າງຖ້ວຍເນາະ? ບໍ່ແມ່ນ. ຖາມດູ. ລ້າງໄວ້ແລ້ວມັນ ອໍ ລ້າງແລ້ວ. ນາລີລ້າງຖ້ວຍແລ້ວ ແລ້ວຊິເອົາຖ້ວຍເອົາບ່ວງຊິກິນເຂົ້າແມ່ນບໍ່? ແມ່ນ. ປາໂທ້ ຊິກິນຫຍັງ? ຊິກິນອັນປາອ້າຍເອົາມາເມື່ອກີ້ບໍ່? ແມ່ນບໍ່? ນາຍກໍບໍ່ນອນເຈ. ກິນ ກໍບໍ່ນອນເຈ. ກິນ ກິນປາເມື່ອກີ້. ໂອ້ ມີຫຍັງກິນພີ່ນ້ອງ ຢາກເຂົ້າ. ໂອ້ ກິນເຂົ້າກັບຂີງ. ໂອ້ ມີແຕ່ເຜັດຫັ້ນແຫຼະ ມັນບໍ່ແຊບດອກ ຂີງຈາງໆ ເຜັດໆ. ອ້າຍນ້ອງເດ? ອ້າຍນາລີນະ. ແມ່ນ. ອ້າຍນາລີລາວ ແມ່ນໂຕເມື່ອກີ້ລາວຍັງມາ ມາລາວອອກໄປ ອອກໄປນອກ. ມື້ນີ້ເຮັດຫຍັງ? ມື້ນີ້ໄປຕາງຫຍັງກ່ອນ ນາລີລືມ. ຮະ? ອ້າຍນີ້ບໍ່ວ່າງ ອ້າຍນີ້ເຮັດວຽກ. ຮະ? ນີ້ ລາວເຮັດຫຍັງ? ລາວເຮັດວຽກຫຍັງມື້ນີ້ນະ? ອ້າຍນ້ອງ ຕັດຟືນ. ຕັດຟືນເອົາມາໄວ້. ຕັດຟືນເອົາມາໄວ້. ຕັດນຳໃຜ? ນາລີໄປບໍ່? ນາລີບໍ່ໄປ. ນາລີເຝົ້ານ້ອງ. ແມ່ນບໍ່ ຖ້າວ່າ ຖ້າອ້າຍໄປຕັດແລ້ວ ນາລີໄປຊ່ວຍອ້າຍ. ແຕ່ນາລີ ອ້າຍຕັດກ່ອນ ບໍ່ທັນໄປເທື່ອ. ນາລີບໍ່ທັນໄປເທື່ອແລ້ວ. ອ້າຍຕັດກ່ອນ. ອ້າຍຕັດກ່ອນແລ້ວຈຶ່ງ ຢູ່ໃສໜ້ອຍ? ໄກບໍ່? ບໍ່ໄກ. ຢູ່ໃສ? ຢູ່ສວນຜັກຂອງນາລີ. ຢູ່ບ່ອນໃດນະ? ຢູ່ເທິງພຸ້ນບໍ່? ຢູ່ອັນເທິງ ຢູ່ເຮືອນແມ່ນ້ອງເນາະ. ຢູ່ເຮືອນນາງນົກ ທາງໄປ ທາງຂ້າງຫັ້ນນະ. ບໍ່ໄກແຫຼະ. ໄປບໍ່? ແມ່ເຊື່ອຢູ່. ໃຫ້ອ້າຍນ້ອງຕັດໄວ້ກ່ອນເນາະ. ນ້ອງນາລີແມ່ນຜູ້ແບກມາແມ່ນບໍ່? ກ້າມໃຫຍ່ເນາະ. ອ້າຍກໍຊ່ວຍນາລີແບກມາ. ອ້າຍກໍຊ່ວຍນາລີແບກມາ. ຈະອອກໄປນອກໄປໜຶ່ງກ່ອນໄປ. ຈັກ ບໍ່ມີຖົງຢາງເລີຍ. ອອກໄປນອກແລ້ວເບິ່ງອັນເຮືອນນ້ອງນາລີເນາະ. ບ່າວນຶກແບບ ເນາະ ບໍ່ໄດ້ຖ່າຍເຮືອນນ້ອງນາລີໃຫ້ພີ່ນ້ອງໄດ້ຮັບເບິ່ງໄດ້ຮັບຊົມເທື່ອ. ມີແຕ່ເຂົ້າມາໃນເຮືອນເລີຍ ມາຖ່າຍຢູ່ໃນເຮືອນ. ຊິໃຫ້ FC ເພິ່ນເບິ່ງເນາະ. ນີ້ ມາທາງນີ້ໜ້ອຍ. ຫາງລີນນີ້ຄືບໍ່ແປງໜ້ອຍ? ຫຶ? ໄມ້ມັນຫັກແລ້ວບໍ່? ມັນບໍ່ໄດ້ຫັກ ແຕ່ວ່າມັນບໍ່ ຫຶ? ມັນເປັນຫຍັງ? ໄມ້ບໍ່ໂອເຄ. ແປງກໍໄດ້ເດ້ນີ້ເດ້. ຕ້ອງມີສ່ວນແລ້ວມາ ເຮັດບໍ່ໄດ້. ເບິ່ງດູ ເອົາອັນນີ້ຕັ້ງຂຶ້ນກໍໄດ້ນະ. ຊິຍາກຫຍັງກໍ? ແຕ່ຝົນຕົກແລ້ວມັນຈະຄືຕົວເມື່ອກີ້ແຫຼະ. ຫຶ? ຄັນຝົນຕົກນະມັນກໍລົ້ມຄືເມື່ອກີ້ຫັ້ນ. ດຽວອ້າຍເບິ່ງດູ ເອົາໄກດູ. ນີ້ ຕົວນັ້ນມັນເປັນອັນນັ້ນລະເນາະ. ບໍ່ເປັນຫຍັງເດ້ ມັນມີອັນເຊືອກມັດນີ້ແລ້ວເດ້. ນີ້ກໍພໍໄດ້ຢູ່ ເອົາຄຸມາໂຕ່ງໄດ້ຢູ່ນີ້. ໄດ້ແລ້ວບໍ່? ມັນບໍ່ມີເສັ້ນ. ຢ່າມັນ ໄດ້ແລ້ວ ໄດ້ແລ້ວ ມັນໄດ້ແລ້ວ. ກໍພໍໄດ້ນ້ຳຢູ່ ຄັນຝົນຕົກມານີ້ນະ. ນີ້ ຫາງລີນນ້ອງນາລີ ມັນໂຕ່ງເອົານ້ຳນີ້. ເຮືອນນ້ອງນາລີນີ້ ມຸງກໍມຸງສັງກະສີ ປະສົມຫຍ້າຄາ ພີ່ນ້ອງເນາະ. ນີ້ ອັນນີ້ແມ່ນພີ່ນ້ອງເຮົາໝົດບໍ່ ຢູ່ຂ້າງໆນີ້ນະ? ແມ່ນ. ພີ່ນ້ອງນ້ອງນາລີຫວາ? ພີ່ນ້ອງ. ບໍ່ມີໄຟ ນີ້ນະ. ແຕ່ເຮືອນນ້ອງນາລີກໍມີໄຟຢູ່ ພີ່ນ້ອງເນາະ. ແຕ່ຢູ່ນີ້ລະ ໂອ້ ເຂົາບໍ່ມີໄຟ. ເຮືອນຄົວນ້ອງນາລີນີ້ກໍຊິຖະຫຼົ່ມລົງໝົດແລ້ວນີ້. ຢູ່ນີ້ບໍ່ມີປະຕູບໍ່ນ້ອຍ? ມີ ແຕ່ພໍ່ບໍ່ໃຫ້ມີຊະ. ບໍ່ເປີດທາງນີ້. ພໍ່ບໍ່ໃຫ້ມີ ໄດ້ແຕ່ 2-3 ປີນີ້ລະ. ຮະ? ພໍ່ບໍ່ໃຫ້ມີແຕ່ 2-3 ປີນີ້ລະ. ນີ້ນະ. ມີປະຕູຢູ່ນີ້ພີ່ນ້ອງເນາະ ແຕ່ວ່າພໍ່ບໍ່ໃຫ້ ພໍ່ຊິເອົາກະຕຸກນ້ຳມາໃສ່ນີ້ແລ້ວ ພໍ່ບໍ່ໃຫ້ ພໍ່ບໍ່ຢາກໃຫ້ມີ ນະ. ມັນມີປະຕູ ປິດເລີຍເນາະ. ອັນນີ້ກໍເຮືອນພີ່ນ້ອງເຮົາຫວາ? ຢູ່ ເຮືອນຜູ້ໃດ? ໃນເຮືອນນີ້ນີ້? ແມ່ນ ແມ່ນນ້ອງຂອງແມ່. ນ້ອງຂອງແມ່. ບໍ່ມີໄຟຟ້າບໍ່? ບໍ່ມີ. ນ້ອງນາລີມີຢູ່ເນາະ. ເຂົາຄືບໍ່ຕໍ່ນຳນາລີ? ເປັນຫຍັງ? ເຂົາຕໍ່ ແຕ່ວ່າເຂົາໃຊ້ສາຍຂອງເຂົາລະບໍ່ດີ ແລ້ວເຂົາບໍ່ໄດ້ຊື້ມາໃສ່. ບໍ່ໄດ້ຊື້ມາໃສ່ອີ່ຫຍັງ? ສາຍໄຟແລ້ວ ສາຍໄຟນະ? ສາຍໄຟແລ້ວມັນບໍ່ມີ. ບໍ່ມີສາຍໄຟ. ບໍ່ມີສາຍໄຟ ບໍ່ມີດອກໄຟ. ມັນບໍ່ແພງນະ ຊື້ມາ ດອກໄຟນີ້ແລ້ວ ຈັກແສນ ກໍມີ ແຕ່ວ່າເອົາຂອງນາລີໄປໃສ່ ແລ້ວສາຍໄຟຟ້ານີ້ແລ້ວເຂົາບໍ່ໄດ້ຊື້ ນະ. ແລ້ວກໍຕໍ່ບໍ່ໄດ້. ຕໍ່ບໍ່ໄດ້. ອັນນັ້ນລົກໄກ່ໃຜນີ້ນະ? ຂອງນາລີບໍ່? ບໍ່ແມ່ນ. ຂອງນີ້. ເຂົາບໍ່ຢູ່ບໍ່? ເຮັດຈະລີຢູ່. ເຂົາໄປນອນໄຮ່ ນີ້ນະ. ໄປນອນໄຮ່. ໄປນອນຕັດໝາກເດືອຍ. ອໍ ໄປນອນຕັດໝາກເດືອຍ. ໂອ້ ນອນຕັດໝາກເດືອຍນີ້ລຳບາກເດ້ເນາະ. ລຳບາກ. ຄັນມັນສູງນີ້ເຮັດຈັ່ງໃດນອນ? ນອນແລ້ວກໍຕັດຈັ່ງຊີ້ນະ. ກໍຕັດຢູ່ອັນ ກໍຕັດຢູ່ອັນ ຫຍອກນ້ອງນາລີກັນ. ນ້ອງວ່ານອນຕັດໝາກເດືອຍເດ້. ລຳບາກໃດ ຕ້ອງຢືນຕັດໃດນ້ອງລາລີ. ຢືນ ຄັນນອນຕັດນີ້ມັນລຳບາກໃດ ຕ້ອງຢືນຕັດໃດ. ຢືນຕັດແລ້ວ ຖ້າມັນສູງກວ່າແລ້ວກໍຕັກສອງເທື່ອ. ນ້ອງລາລີຍັງບໍ່ເຂົ້າໃຈ. ອ້າຍຢອກນີ້ເມື່ອກີ້ນີ້ ນ້ອງວ່າເຂົາໄປນອນຕັດໝາກເດືອຍນີ້ ຄັນນອນແລ້ວເຮັດຈັ່ງຊີ້ ນອນຕັດໝາກເດືອຍ ຕ້ອງຢືນຈັ່ງຊີ້ບໍ ຊື່ໆນີ້ຈຶ່ງຕັດໄດ້. ຕົ້ນບັກຂາມນີ້ເດ້ ຂອງໃຜນີ້ນະ? ຂອງເອື້ອຍໃໝ່. ຂອງເອື້ອຍໃໝ່ຫວາ? ຫວານຫຼືສົ້ມ? ມື້ນັ້ນເຮົາກໍຂຶ້ນຢູ່ເດ້ເນາະ ຂຶ້ນໄປກິນຢູ່. ບ້ານນາລີຢູ່ນີ້ນະ ດິນນີ້ກໍຂອງແມ່ເອື້ອຍໃໝ່ ດິນ ນະ. ບໍ່ແມ່ນດິນນ້ອງນະ? ບໍ່ແມ່ນ. ດິນນ້ອງຢູ່ໃສ? ມີບໍ່? ດິນນ້ອງຢູ່ພຸ້ນ. ນ້ອງມີດິນແລ້ວ? ມີແຕ່ຫາເງິນຊິປຸກເຮືອນເນາະ. ນ້ອງວ່າຢາກໄດ້ຫ້ອງນ້ຳແລ້ວ ເຮັດຢູ່ໃສກັນ ເຮັດຫ້ອງນ້ຳ? ຍັງບໍ່ຮູ້ເທື່ອ ນາລີບໍ່ຮູ້ແຫຼະ ແມ່ນພໍ່ເຮັດ ຖ້າມີເງິນນະ. ແລ້ວຄັນຊິເຮັດຫ້ອງນ້ຳນີ້ ຊິເຮັດຢູ່ນີ້ບໍ່? ສົມມຸດຖ້າມີຜູ້ໃຫຍ່ເພິ່ນຊິຊ່ວຍນ້ອງເຮັດຫ້ອງນ້ຳນະ ນ້ອງຊິເຮັດຢູ່ບ່ອນໃດ? ເຮັດຢູ່ພຸ້ນ ຫຼືເຮັດຢູ່ນີ້? ເຮັດຢູ່ພຸ້ນຕິເນາະ. ເຮັດຢູ່ພຸ້ນ. ເອົາ ຄັນບໍ່ໄດ້ເຮັດເຮືອນເທົ່າໃດຊັ້ນ? ຖ້າບໍ່ໄດ້ເຮັດເຮືອນແລ້ວກໍເຮັດຢູ່ພີ້ກໍໄດ້. ເຮັດຢູ່ນີ້ກ່ອນ. ຊົ່ວຄາວກ່ອນ. ຄັນໄປເຮັດເຮືອນໃໝ່ກ່ອນ ຈຶ່ງຂຸດເອົາທໍ່ໄປພຸ້ນເນາະ. ກະຄ່ອນຂ້າງລຳບາກຈັກໜ້ອຍແດ່ພີ່ນ້ອງ ຕອນນີ້ເນາະ. ມັນກະເທີນຫັ້ນນະ. ອັນນີ້ກໍເປັນດິນຂອງຍ່າເນາະ. ຄືບໍ່ຢູ່ນີ້ເລີຍຊັ້ນ? ຄືບໍ່ເຮັດເຮືອນ? ສົມມຸດມີເງິນແລ້ວ ຄືບໍ່ປຸກເຮືອນຢູ່ນີ້ເລີຍ ເຮືອນກ່ອນ? ພໍ່ບໍ່ຢາກປ່ຽນ ເພາະວ່າຖ້າປ່ຽນແລ້ວພໍ່ຈະໄປເຮັດຢູ່ພຸ້ນແລ້ວ ພໍ່ບໍ່ປ່ຽນ ນະ. ຫຼືວ່າພໍ່ບໍ່ຢາກຢູ່ນີ້ເລີຍຈັ່ງໃດ? ກໍຢາກຢູ່ ແຕ່ວ່າຢູ່ນີ້ແລ້ວຢູ່ຫຼາຍຄົນ ແລ້ວພໍ່ບໍ່ຢາກຢູ່. ຢູ່ຫຼາຍຄົນ? ແມ່ນຫຍັງຫຼາຍຄົນ? ເພາະວ່າຢູ່ຫຼາຍແລ້ວດິນຂອງອັນແມ່ເອື້ອຍໃໝ່ລະບໍ່ວ່າງນະ. ເຂົາຊິເຮັດຫຍັງແລ້ວເຂົາກໍເຮັດບໍ່ໄດ້. ເຂົາຊິເຮັດຫຍັງເຮັດບໍ່ໄດ້. ຕອນນາລີບໍ່ໄດ້ມາຢູ່ພີ້ແລ້ວ ເຂົາກໍເຮັດສວນຜັກຢູ່ນີ້ ຢູ່ພຸ້ນ. ແຕ່ຕອນເຮົາມາຢູ່ຫຼາຍແລ້ວເຂົາບໍ່ເຮັດ. ຢູ່ຫຼາຍແລ້ວເຂົາບໍ່ມີດິນຊິປູກຝັງລ້ຽງສັດເນາະ. ດີ ຄວາມຄິດທີ່ດີພີ່ນ້ອງ. ແຕ່ຢູ່ນີ້ຊົ່ວຄາວກ່ອນເນາະ. ມີເງິນ ມີງົບເຮັດເຮືອນກໍ່ ເຮືອນມຸງກະເບື້ອງກ່ອນເນາະ ເຮົາຈຶ່ງໄປເຮັດຢູ່ຝັ່ງນັ້ນພຸ້ນແມ່ນບໍ່? ອັນນີ້ແມ່ນຫ້ວຍນ້ອຍພີ່ນ້ອງເນາະ ຂ້າມໄປຝັ່ງນັ້ນກໍເປັນດິນຂອງນ້ອງແມ່ນບໍ່? ແມ່ນ. ຂຸດແລ້ວບໍ່? ໄດ້ຂຸດແລ້ວບໍ່? ບໍ່ໄດ້. ມັນເປັນດິນແນວໃດ? ດິນຈັ່ງຊີ້ຢູ່? ຂຸດແລ້ວ. ຂຸດແລ້ວ. ຂຸດແລ້ວກໍ ເຂົາກໍປູກອັນ ເອີ້ນໄມ້ຫຍັງເກາະ? ໄມ້ສັກນະ. ໄມ້ສັກ. ຢູ່ບ່ອນໄມ້ສັກນີ້ຫວາ? ໂອເຄ ໂອເຄ. ຖ້າມີຜູ້ໃຫຍ່ຊ່ວຍນີ້ກໍເຮັດຫ້ອງນ້ຳນີ້ກໍເຮັດຢູ່ນີ້ກ່ອນແມ່ນບໍ່? ສົມມຸດເຂົາຊິຊ່ວຍຕອນນີ້ຊີ້ນະ ຜູ້ໃຫຍ່ເພິ່ນກໍ FC ກໍຖາມມາຫຼາຍຄົນຢູ່ພີ່ນ້ອງເນາະ. ຖາມວ່າຄັນຊິເຮັດຫ້ອງນ້ຳນີ້ງົບປະມານເທົ່າໃດຫັ້ນນະ. ຄັນເຮັດຫ້ອງນ້ຳທຳມະດາກໍ 5-6 ພັນ 7 ພັນນີ້ກໍໜ້າຈະໄດ້ຢູ່ພີ່ນ້ອງເນາະ. ຄ່າຄອງຊີບຢູ່ລາວຕອນນີ້ແພງແຮງພີ່ນ້ອງເນາະ. ກໍແພງ ແພງ. ເງິນບາດຂຶ້ນ ເຄື່ອງຂອງອີ່ຫຍັງ ຄ່າຄອງຊີບແພງຂຶ້ນ. ເງິນກີບກໍເຟີ້ຂຶ້ນເນາະ. ຄັນຊິເຮັດຫ້ອງນ້ຳເຮັດຢູ່ໃສ? ຢູ່ນີ້ນີ້ນະ. ກໍຢູ່ ມີຢູ່ບໍ່? ຕາມຫຼັງນີ້ແຫຼະ. ເຮັດຢູ່ນີ້? ຮະ? ຢູ່ແຖວນີ້ເນາະ. ເຈ້ເຂົາໄດ້ແມ່ນເນາະ. ນັ້ນແມ່ນແມ່ເສື້ອເຢາະ. ນ້ອງນາລີ ພີ່ນ້ອງເນາະ. ບ່າວນຶກຄິດວ່າແມ່ນນ້ອງນົກອັນຜູ້ນັ້ນ ບໍ່ແມ່ນ ລືມ. ນ້ອງນົກຢູ່ຫ້ວຍພວນພຸ້ນ. ຕອນໃດເຂົາເຫັນເຮືອນນ້ອງນະ? ເຮົາກໍໄປຫຼິ້ນຢູ່ຫັ້ນ ແລ້ວເຂົາກໍມາຫຼິ້ນຢູ່ນີ້ ແລ້ວເຂົາກໍມາເສັງນັກຮຽນຢູ່ນີ້. ຕອນເສັງຈົບຊັ້ນ ປ.5 ແມ່ນບໍ່? ແລ້ວເຂົາມາເຫັນບ້ານນາລີ ແລ້ວເຂົາກໍເວົ້າ ແລ້ວເຂົາໄປບ້ານແລ້ວ ມີອ້າຍຜູ້ຊາຍເຂົານະ ແລ້ວເຂົາກໍເວົ້າວ່າ ບໍ່ຕ້ອງມາລົມສາວຢູ່ບ້ານຫ້ວຍສະແງນນີ້ເນາະ. ບ້ານຫ້ວຍສະແງມລາວມີສາວ ລາວບໍ່ມີເງິນ. ຮະ? ບ້ານຫ້ວຍສະແງມລາວເປັນຄົນບໍ່ມີເງິນຊີ້ນະ? ຄອບຄົວນ້ອງນາລີລຳບາກຊີ້ນະ? ນ້ອງນາລີບໍ່ມີເຮືອນຢູ່ຊີ້ນະ? ແລ້ວເຂົາກໍເວົ້າຫຼາຍ. ຢ່າເຂົາ ເຮົາກໍເອົາຄຳທີ່ເພິ່ນເວົ້າໃຫ້ຫັ້ນມາເປັນແຮງໃຈຕໍ່ໄປ ບໍ່ຕ້ອງນ້ອຍໃຈແຫຼະ. ນາລີກໍຄິດວ່ານີ້ແມ່ນຄອບຄົວຂອງພໍ່ແມ່ມາ. ນາລີກໍ ເປັນຂອງພໍ່ແມ່. ກໍເຮົາກໍຢູ່ໄດ້ເດ້. ເດັກນ້ອຍເອີຍ ຢ່າໄປຖືສາເຂົາຫຼາຍ ຄິດຫຼາຍເຮົາກໍເຈັບໃຈຊື່ໆດອກ ບໍ່ຕ້ອງຄິດດອກ. ເດັກນ້ອຍແມ່ນຜູ້ໃຫຍ່ເວົ້າ ພາສາເດັກນ້ອຍ. ເວລາຝົນຕົກນີ້ ເຮືອນຄົວນ້ອງນີ້ ນ້ຳຮົ່ວບໍ່? ຝົນຮົ່ວບໍ່? ບໍ່ຮົ່ວ. ບໍ່ຮົ່ວນະ ແຫ້ງໆຢູ່ເນາະ. ມື້ນີ້ບໍ່ເຫັນແດດເລີຍພີ່ນ້ອງເນາະ ຟ້າບົດເນາະ. ນີ້ຟ້າບົດ ຝົນຊິຕົກອີກແລ້ວນີ້ນະ. ມື້ແລງນີ້ຕ້ອງຝົນຕົກແຫຼະ. ຈັກນາທີແລ້ວ? ໄປ ນ້ອງນາລີຕອນນີ້ກະວ່າຢາກໄດ້ຫ້ອງນ້ຳ ຢາກໄດ້ເຮືອນວ່າຊັ້ນ. ຄວາມຝັນຂອງນ້ອງຢາກໄດ້ຫ້ອງນ້ຳ ຢາກໄດ້ເຮືອນວ່າຊັ້ນພີ່ນ້ອງເນາະ. ເຮືອນນ້ອງນາລີນີ້ຈັກປີແລ້ວ? ໄດ້ແຕ່ ຫື? ຕອນນາລີຮຽນຢູ່ ໄດ້ແຕ່ 65 ບໍ່ແມ່ນຕິ? ຫື? 7-8 ປີ 10 ປາຍປີແລ້ວຕິ? 10 ປາຍປີແລ້ວ. ຕອນນາລີຍັງນ້ອຍຄືນອນ ລາວກໍມາເຮັດບ້ານຢູ່ນີ້ນະ ເຮັດເຮືອນນະ ເຮັດເຮືອນນາລີຢູ່ນີ້ນະ. ໄດ້ 10 ປາຍປີແລ້ວເນາະ. ສະບາຍດີ. ກິນແມ່ນຫຍັງ? ໝາກຫຸ່ງ. ຢາກກິນໝາກຫຸ່ງ ສົ້ມຕຳ ນີ້ນະ. ຝົນຕົກແລ້ວກໍຢາກກິນເນາະ. ເຮືອນນີ້ຈັກປີແລ້ວກໍ ເຮືອນ ນີ້? ໂອ້ ດົນແລ້ວ. ໂອ້ ດົນແລ້ວ. ປະມານຈັກປີແລ້ວ? ປະມານໄດ້ 10 ປີ 9 ປີ 10 ປີແລ້ວ. 10 ປີແລ້ວ. ໂອ້ ແຂງແຮງເນາະ. ສົມມຸດຖ້າເຮັດເຮືອນໃໝ່ນີ້ຕ້ອງເຮັດຢູ່ນີ້ຫຼືວ່າຢູ່ພຸ້ນ? ຢູ່ອັນດິນເຮົາ. ດິນເຮົາພຸ້ນນະ. ຄືບໍ່ຢູ່ນີ້ຊັ້ນນະ ເປັນຫຍັງ? ມັນຢູ່ອັນທາງໄປອັນເຮືອນນາງນົກຫັ້ນນະ. ອັນ ຄືບໍ່ຢູ່ນີ້ຊັ້ນນະ? ຮະ ຄືບໍ່ເຮັດເຮືອນຢູ່ນີ້ຊັ້ນນະ? ແມ່ອັນ ຫື? ແມ່ຕາຍແລ້ວອັນ ຍ້າຍມາຢູ່ພີ້. ຍ້າຍມາຢູ່ພີ້. ກໍຫັ້ນແຫຼະ ຄືບໍ່ ສົມມຸດອະນາຄົດເນາະ ຖ້າສົມມຸດເຮົາມີເງິນມີງົບ ເປັນຫຍັງຄືບໍ່ເຮັດເຮືອນກໍ່ຢູ່ນີ້? ເປັນຫຍັງຄືບໍ່ຍ້າຍຢູ່ພຸ້ນຊັ້ນນະ? ນີ້ລະດິນອັນ ດິນນ້ອງນາງໝໍ ນະ. ອໍ ນ້ອງນາງໄມ້ອັນ. ດິນພໍ່ດິນແມ່ເນາະ. ດິນເຮົາລະຢູ່ອັນກົກອັນ ມີອັນບ່ວງອັນມີໄມ້ສັກແນ່. ມີຫຼາຍຄົນເນາະ. ອັນນ້ອງ ໂອ້ຍ ຕິມາຫຍັງນະ? ນີ້ໄດ ນີ້ໄດ ມີແຊ່ໄດ. ໂອ້ ມາລະມຶນນະ. ເຮົາມາເຮືອນ. ຫື? ເຮົາມາເຮືອນນາລີແມ່. ຫຍັງເກາະ? ຄືຕອນແຕ່ບ່າວນຶກບໍ່ໄດ້ຖ່າຍຄລິບພີ່ນ້ອງເນາະ ຕອນບ່າວນຶກກັບອັນສາວລີມາທຳອິດລາວ ຕອນທີ່ຍັງບໍ່ທັນຖ່າຍນ້ອງເທື່ອລາວ ເພິ່ນວ່າ ໄປເຮືອນເຮົາວ່າຊັ້ນພີ່ນ້ອງເນາະ. ໄປບ້ານ. ຄືໄປ ບໍ່ ຮະ? ໄປເຮືອນ. ນ້ອງວ່າຫຍັງເກາະມື້ນັ້ນ? ນ້ອງວ່າ ໄປບ້ານ ໄປບ້ານນາລີໄປ. ໄປບ້ານນາລີໄປ. ຢ້ານແຕ່ບ່າວນຶກບໍ່ໄດ້ສຳພາດພີ່ນ້ອງເນາະ ຍາດກັນກັບນ້ອງມີນາ. ນາລີນີ້ລະເວົ້າ ລະເວົ້າແຕ່ບ້ານ ບໍ່ໄດ້ເວົ້າແຕ່ເຮືອນ. ເຮືອນນີ້ລະ ນາລີບໍ່ມັກເວົ້ານະ. ບ້ານກໍໄດ້ ຢູ່ທາງຝັ່ງໄທນີ້ເຂົາກໍເອີ້ນບ້ານອັນນີ້ນະ. ບ້ານລະນາລີກໍເອີ້ນວ່າບ້ານ ລະນາລີບໍ່ເອີ້ນວ່າເຮືອນ. ບ້ານກໍໄດ້ ເຮືອນກໍໄດ້. ນາລີບໍ່ເວົ້າແລ້ວ ນາລີຊິເວົ້າບໍ່ເປັນລະ. ໂອເຄ ເທົ່ານັ້ນແຫຼະ. ເອົາ ສຳລັບຄລິບນີ້ກະມາເອົາເງິນທີ່ຜູ້ໃຫຍ່ເພິ່ນຝາກມາໃຫ້ນ້ອງ ເປັນຂອງກິນມາໃຫ້ນ້ອງເນາະ. ໄດ້ບອກແມ່ແລ້ວບໍ່? ຍັງບໍ່ໄດ້ບອກເທື່ອ. ແມ່ນ້ອງນາລີຊື່ຫຍັງ? ຊື່ນຸ. ຫື? ຊື່ນຸ. ນຸ. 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 ເອີຍ ນຸ ກິນເຂົ້າແລ້ວເດີ. ເອົ້າ ພໍ່ນ້ອງກໍຊື່ນຸເນາະ. ຊື່ນຸ. ນຸ. ບໍ່ ພໍ່ນ້ອງຊື່ຫຍັງ? ຊື່ນຸຊົວ. ຮະ? ນຸຊົວ. ນຸຊົວ. ຊື່ຄືກັນຊັ້ນນະ ເອີ ນຸກັນນະ. ເມື່ອກີ້ເອົາເງິນໃຫ້ນ້ອງນະ 900,000 ປາຍ ຜູ້ໃຫຍ່ເພິ່ນຝາກມາໃຫ້ນ້ອງ ຊື້ຢູ່ຊື້ກິນ ອີ່ຫຍັງຈຳເປັນກໍຊື້ ຫ້າມຊື້ແຕ່ເຫຼົ້າເບຍກິນ ຫ້າມເລາະຫ້າມທ່ຽວໄກ. ຊື້ເຫຼົ້າຊື້ເບຍກໍຖືກພໍ່ດ່າ ຖືກພໍ່ດ່າຕີແລ້ວເນາະ. ເອີ ພໍ່ນາລີນີ້ບໍ່ມັກຄົນກິນເຫຼົ້າກິນເບຍ ໄປປາຕີ້. ເອົາ ສົມມຸດນ້ອງນາລີໄດ້ເຄີຍມັກກິນເຫຼົ້າກິນເບຍເດ້ ພໍ່ນ້ອງນາລີຊິຕີລູກເຂີຍວ່າຊັ້ນ. ໂອເຄພີ່ນ້ອງເນາະ. ດຽວອ້າຍໄປຫຼິ້ນນຳນ້ອງມີນາກ່ອນນະ. ໂດຍ. ເອີ ກະຄວາມຝັນນ້ອງນາລີກະຢາກໄດ້ຫ້ອງນ້ຳວ່າຊັ້ນພີ່ນ້ອງເນາະ. ຜູ້ໃຫຍ່ເພິ່ນກະ FC ເພິ່ນກະຖາມບ່າວນຶກມາເນາະ ງົບເທົ່າໃດເຮັດຫ້ອງນ້ຳນີ້ ປະມານ 5-6,000 ບາດນີ້ແຫຼະພີ່ນ້ອງນະ ຖ້າເຮັດຫ້ອງນ້ຳທຳມະດາ. ເອົາ ຖ້າຜູ້ໃດຢາກຊ່ວຍເຫຼືອນ້ອງ ຖ້າໃຜຢາກຊ່ວຍເຫຼືອ ຖ້າວ່າ ເອົ້າ ຖ້າໃຜຢາກຊ່ວຍເຫຼືອນ້ອງນາລີເນາະ. ຫຶ? ເຮົາຢາກໃສ່ນະ ເຮົາຢາກໃສ່ຂອງກິນໃຫ້ນ້ອງມີນາ ເຮົາຍັງບໍ່ທັນໄດ້ລົງຫານ້ອງມີນາເທື່ອ. ໂອເຄພີ່ນ້ອງເນາະ. ເອົ້າ ຖ້າຜູ້ໃດມີຈິດໃຈສັດທາຢາກຊ່ວຍເຫຼືອນ້ອງ ນ້ອງນາລີເນາະ ເຮັດຫ້ອງນ້ຳ ຫຼືຢາກຝາກຂອງ ຢາກຝາກອີ່ຫຍັງກະສາມາດຕິດຕໍ່ຫາບ່າວນຶກໄດ້ ຫຼືຜູ້ໃດຢາກມາຊ່ວຍດ້ວຍຕົນເອງ ຢາກມາເບິ່ງຫໍເບິ່ງເຮືອນ ເບິ່ງທີ່ອາໄສຂອງນ້ອງນາລີກະມາໄດ້ ດຽວບ່າວນຶກຈະພາມາເບິ່ງເລີຍເນາະ. ກະແນວນັ້ນແຫຼະພີ່ນ້ອງເນາະ ກະຂອບໃຈຂອບຄຸນຜູ້ໃຫຍ່ເພິ່ນເນາະ ທີ່ຝາກເງິນໃຫ້ນ້ອງນາລີໄດ້ມີເງິນໄດ້ໃຊ້ຈ່າຍເນາະ ຊື້ຢູ່ຊື້ກິນເນາະ. ຂໍອວຍພອນໃຫ້ຜູ້ໃຫຍ່ເພິ່ນຈົ່ງຢູ່ດີມີແຮງ ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າໃຫ້ມີ ໃຫ້ລ່ຳໃຫ້ລວຍ. ສາທຸ ສາທຸນາລີ. ສາທຸ. ບາຍບາຍ. ບາຍ. ຢາກເວົ້າຫຍັງນຳ FC ບໍ່? ນາລີບໍ່ມີຫຍັງເວົ້າ. ລອງເວົ້າໜ້ອຍໜຶ່ງເບິ່ງ ຫຼືວ່າຢາກຖາມອ້າຍນຶກບໍ່? ບໍ່ຮູ້ເວົ້າ. ຫຶ? ຢາກຖາມອ້າຍບໍ່? ຖາມຫຍັງ? ຄືບໍ່ຖາມອ້າຍຈັກຄຳຖາມເລີຍ? ຫຶ? ຢາກຖາມ ມີຄຳຖາມຢູ່ບໍ່? ບໍ່ມີ. ຮະ? ນາລີບໍ່ມີ. ບໍ່ຖາມອ້າຍເດີ ບໍ່ທວງອ້າຍເດີນະ. ອັນນີ້ຄືຂີ້ຫຼາຍແທ້ ອັນນີ້ຄືດຳແທ້ ບໍ່ໄດ້ບໍ່? ບໍ່ມີຫຍັງ ບໍ່ເວົ້າ. ໂອເຄພີ່ນ້ອງ ຢູ່ດີມີແຮງເບິດສູ່ຜູ້ສູ່ຄົນ. ນ້ອງນາລີ ຮູ້ຊິເວົ້າພີ່ນ້ອງເນາະ. ໂອເຄ ໄປ.